ກິນບໍ່ຊ່າງກິນເປັນໜີ້, ຊີ້ບໍ່ຊ່າງຊີ້ເປັນປາກເປັນຄວາມ, ເປັນຄຳສອນທີ່ເຕືອນໃຫ້ຄົນເຮົາລະມັດລະວັງໃນການໃຊ້ຈ່າຍ ແລະ ການເວົ້າຈາ. ສ່ວນທຳອິດ, ກິນບໍ່ຊ່າງກິນເປັນໜີ້ ໝາຍເຖິງການໃຊ້ຈ່າຍຢ່າງບໍ່ລະມັດລະວັງ ຫຼື ເກີນຕົວ, ຈະພາໃຫ້ເປັນໜີ້ສິນ. ການບໍລິໂພກຢ່າງບໍ່ລະມັດລະວັງ ຫຼື ເກີນຄວາມສາມາດທາງການເງິນຂອງຕົນ ຈະນຳໄປສູ່ການເປັນໜີ້ສິນ. ການປຽບທຽບກັບຊີວິດ. ການວາງແຜນການເງິນ. ໃນຊີວິດປະຈຳວັນ, ການວາງແຜນການເງິນທີ່ດີເປັນສິ່ງສຳຄັນ. ການໃຊ້ຈ່າຍເກີນຕົວອາດນຳໄປສູ່ບັນຫາທາງການເງິນໃນອະນາຄົດ. ການຄວບຄຸມຕົນເອງ. ຄຳສຸພາສິດນີ້ສອນໃຫ້ເຮົາຮູ້ຈັກຄວບຄຸມຄວາມຕ້ອງການຂອງຕົນເອງ. ໃນຊີວິດ, ການມີວິໄນໃນການໃຊ້ຈ່າຍເປັນທັກສະທີ່ສຳຄັນ. ຄວາມພໍພຽງ. ການດຳລົງຊີວິດຕາມຫຼັກຄວາມພໍພຽງຊ່ວຍໃຫ້ເຮົາຫຼີກລ່ຽງການເປັນໜີ້. ໃນສັງຄົມປັດຈຸບັນ, ການຮູ້ຈັກພໍໃຈໃນສິ່ງທີ່ມີເປັນຄຸນສົມບັດທີ່ມີຄ່າ. ການຕັດສິນໃຈ. ການຕັດສິນໃຈທາງການເງິນມີຜົນກະທົບຕໍ່ຊີວິດໃນໄລຍະຍາວ. ຄຳສຸພາສິດນີ້ເຕືອນໃຫ້ເຮົາຄິດກ່ອນຈະໃຊ້ຈ່າຍ. ຄວາມຮັບຜິດຊອບ. ໃນຊີວິດ, ເຮົາຕ້ອງຮັບຜິດຊອບຕໍ່ການກະທຳຂອງຕົນເອງ. ການໃຊ້ຈ່າຍຢ່າງບໍ່ຮັບຜິດຊອບອາດສົ່ງຜົນກະທົບຕໍ່ຄອບຄົວ ແລະ ອະນາຄົດຂອງເຮົາ. ການສ້າງນິໄສທີ່ດີ. ການສ້າງນິໄສການໃຊ້ຈ່າຍທີ່ດີແຕ່ຍັງນ້ອຍຈະເປັນປະໂຫຍດໃນໄລຍະຍາວ. ຄຳສຸພາສິດນີ້ສົ່ງເສີມການພັດທະນານິໄສທາງການເງິນທີ່ດີ. ການຮັບມືກັບຄວາມກົດດັນທາງສັງຄົມ. ໃນໂລກປັດຈຸບັນ, ມີຄວາມກົດດັນໃຫ້ໃຊ້ຈ່າຍເພື່ອຮັກສາໜ້າຕາທາງສັງຄົມ. ຄຳສຸພາສິດນີ້ເຕືອນໃຫ້ເຮົາບໍ່ຫຼົງໄຫຼໄປກັບສິ່ງເຫຼົ່ານີ້. ຄວາມຮັ່ງມີທີ່ແທ້ຈິງບໍ່ໄດ້ວັດແທກຈາກສິ່ງທີ່ເຈົ້າມີ, ແຕ່ວັດແທກຈາກສິ່ງທີ່ເຈົ້າບໍ່ຈຳເປັນຕ້ອງມີ. ຈົ່ງໃຊ້ຈ່າຍດ້ວຍປັນຍາ, ແລ້ວຊີວິດຈະພົບກັບຄວາມສຸກທີ່ແທ້ຈິງ. ສ່ວນທີສອງ, ຊີ້ບໍ່ຊ່າງຊີ້ເປັນປາກເປັນຄວາມ, ໝາຍເຖິງການເວົ້າຈາໂດຍບໍ່ຄິດ ຫຼື ບໍ່ລະມັດລະວັງ, ອາດຈະນຳໄປສູ່ການຜິດຖຽງ ຫຼື ການຟ້ອງຮ້ອງກັນໄດ້. ຊີ້ບໍ່ຊ່າງຊີ້ ໝາຍເຖິງການເວົ້າຈາໂດຍບໍ່ຄິດ ຫຼື ບໍ່ລະມັດລະວັງ. ເປັນປາກເປັນຄວາມ ໝາຍເຖິງການເກີດການຜິດຖຽງ ຫຼື ການຟ້ອງຮ້ອງ. ຄຳສຸພາສິດນີ້ເຕືອນວ່າການເວົ້າຈາໂດຍບໍ່ຄິດອາດນຳໄປສູ່ບັນຫາ ຫຼື ຂໍ້ຂັດແຍ່ງໄດ້. ການປຽບທຽບກັບຊີວິດ. ຄວາມສຳຄັນຂອງການສື່ສານ. ໃນຊີວິດປະຈຳວັນ, ການສື່ສານເປັນສິ່ງສຳຄັນ. ການເວົ້າຈາໂດຍບໍ່ຄິດອາດສ້າງຄວາມເຂົ້າໃຈຜິດ ຫຼື ເຮັດໃຫ້ຄວາມສຳພັນເສຍຫາຍໄດ້. ຜົນກະທົບຂອງຄຳເວົ້າ. ຄຳເວົ້າມີພະລັງ. ໃນຊີວິດການເຮັດວຽກ ຫຼື ຄວາມສຳພັນສ່ວນຕົວ, ການເວົ້າໂດຍບໍ່ຄິດອາດສົ່ງຜົນກະທົບທາງລົບໄດ້. ການຄວບຄຸມອາລົມ. ຄຳສຸພາສິດນີ້ສອນໃຫ້ເຮົາຄວບຄຸມອາລົມ. ໃນຊີວິດ, ການເວົ້າອອກໄປໃນຂະນະທີ່ໃຈຮ້ອນອາດເຮັດໃຫ້ເກີດບັນຫາໄດ້. ການແກ້ໄຂຂໍ້ຂັດແຍ່ງ. ການເວົ້າຈາແບບບໍ່ຄິດອາດນຳໄປສູ່ຂໍ້ຂັດແຍ່ງ. ໃນຊີວິດ, ການຮຽນຮູ້ວິທີສື່ສານຢ່າງມີປະສິດທິພາບຈະຊ່ວຍຫຼຸດຜ່ອນຄວາມຂັດແຍ່ງໄດ້. ການສ້າງຄວາມສຳພັນ. ຄວາມສຳພັນທີ່ດີຂຶ້ນຢູ່ກັບການສື່ສານທີ່ດີ. ການເວົ້າຈາດ້ວຍຄວາມເຄົາລົບ ແລະ ເຂົ້າໃຈຈະຊ່ວຍສ້າງຄວາມສຳພັນທີ່ເຂັ້ມແຂງ. ຄວາມສຳຄັນຂອງການຄິດກ່ອນເວົ້າ. ໃນໂລກທີ່ວ່ອງໄວນີ້, ການຢຸດຄິດກ່ອນເວົ້າເປັນທັກສະທີ່ສຳຄັນ. ມັນຊ່ວຍປ້ອງກັນການເຂົ້າໃຈຜິດ ແລະ ຂໍ້ຂັດແຍ່ງໄດ້. ຄວາມຮັບຜິດຊອບຕໍ່ຄຳເວົ້າ. ໃນສັງຄົມ, ເຮົາຕ້ອງຮັບຜິດຊອບຕໍ່ສິ່ງທີ່ເຮົາເວົ້າ. ການເວົ້າໂດຍບໍ່ຄິດອາດນຳໄປສູ່ຜົນກະທົບທາງກົດໝາຍ ຫຼື ສັງຄົມໄດ້. ຄິດກ່ອນເວົ້າຄືປັນຍາທີ່ແທ້ຈິງ. ຈົ່ງກິນພໍອີ່ມ, ຈົ່ງເວົ້າພໍຄວນ, ແລ້ວຊີວິດຈະສົມດຸນ ແລະ ສົມບູນ.